ມາອັບເດດບິກເກມ ຫຼືວ່າບິກໄມເນີເນາະ. ສຳລັບຄລິບນີ້ ບິກໄມເນີ ຫຼືວ່າກາແລັກຊີໄມເນີເນາະ. ສຳລັບຄລິບນີ້ ມາອັບເດດວ່າມັນໄປຮອດໃສແລ້ວເນາະ ຫຼັງຈາກທີ່ວ່າເລີ່ມເຮັດແອດຣອບທີ່ວ່າມູນຄ່າ 300 USDT ເນາະ. ດຽວເຮົາມາອັບເດດເບິ່ງມັນໄປຮອດໃສແລ້ວ. ບິກໄມເນີຈະສິ້ນສຸດຢູ່ທີ່ວັນທີ 29 ເດືອນ 6. ສຳລັບແອດຣອບຊຸດນີ້ຈະສິ້ນສຸດຢູ່ວັນທີ 29 ເດືອນ 6 ເນາະ. ດຽວສຳລັບຄລິບນີ້ມາຕິດຕາມເບິ່ງວ່າມັນໄປຮອດໃສແລ້ວເນາະ, ເປັນການອັບເດດໃຫ້ຟັງເນາະ ມັນໄປຮອດໃສແລ້ວ. ໃນສ່ວນຂອງການປົດລັອກ 300 USDT ເນາະ, ປັດຈຸບັນນີ້ໂຕນີ້ເຮັດເອງກໍຢູ່ທີ່ວັນທີ 13 ກໍຢູ່ທີ່ 205 ໂທເຄັນເນາະ, 205 ໂທເຄັນ ແລ້ວກໍເຫຼືອຢູ່ 95 USDT ກໍປົດລັອກໂຕນີ້ໄດ້ເນາະ. ກໍຢູ່ທີ່ 13 ມື້ເນາະ ແລ້ວກໍຈະປົດລັອກທີ່ເປັນທີ 14 ເນາະ. ຫຼັງຈາກທີ່ວ່າເຮົາເຮັດມາຮອດນີ້ເນາະ ມັນຈະປິດກັ້ນໄວ້ໃຫ້ເຮົາໄປປົດລັອກໃນມື້ອື່ນເນາະ. ຕ່າງແຕ່ວ່າເຮົາເຮັດແລ້ວນີ້ ມັນກໍຈະໄລ່ຍ້ອນຫຼັງໃຫ້ເຮົາຄືນເນາະ. ຖ້າເຮົາເຮັດໄປຕໍ່ເລື້ອຍໆ ໂດຍທີ່ວ່າມັນຈະລັອກໄວ້ບ່ອນນີ້ເນາະ. ເຮົາເຮັດໄປຕໍ່ໄດ້ເນາະ ແລ້ວມັນກໍຈະປົດລັອກໄວ້ ແລ້ວມັນຈະໄລ່ຍ້ອນຫຼັງໃຫ້ເຮົາເນາະ. 205 ໂທເຄັນ ສຳລັບ 13 ມື້ ກໍຕົກຢູ່ປະມານ 10 ກວ່າໂທເຄັນ 10 ກວ່າໂທເຄັນໂດຍປະມານເນາະ ກໍຄືປະມານ 10 ກວ່າໂທເຄັນເນາະ. ກໍຍັງອີກ 95 ໂທເຄັນ ກໍຈະປົດລັອກແອດຣອບນີ້ໄດ້ເນາະ. ສຳລັບຜູ້ທີ່ຈະເຂົ້າຮ່ວມ ໃຫ້ສະແກນໜ້າຈໍເນາະ ສະແກນ QR code ເທິງໜ້າຈໍນີ້ໄດ້ເລີຍເນາະ. ລິງມັນກໍຈະນຳພາໄປເທເລແກຣມ ແລ້ວກໍເຂົ້າໄປລົງທະບຽນໄດ້ເລີຍເນາະ. ເຮົາມາເບິ່ງພາກສ່ວນຂອງການສະເຕັກ ການສະເຕັກກິ້ງ ໂຕນີ້ກໍໄດ້ທົດສອບສະເຕັກກິ້ງເນາະ. ຈະໃຊ້ໄມເນີໂທເຄັນ ແລ້ວກໍ USDT ໃນການສະເຕັກເນາະ. ດຽວເຮົາເບິ່ງ USDT ກ່ອນເນາະ ເອີຍ ບໍ່ແມ່ນ NFT ຂໍອະໄພເນາະ NFT NFT ໃນການສະເຕັກ NFT ເຮົາກໍຈະໄດ້ເປັນຜົນຕອບແທນຈະເປັນ USDT ເນາະ. ປັດຈຸບັນນີ້ກໍຢູ່ທີ່ 2.44 USDT ກໍຄືເທົ່າທຶນແລ້ວເນາະ ສຳລັບໜຶ່ງກາດ. ໂຕນີ້ເອງກໍ ປັດຈຸບັນນີ້ສະເຕັກຢູ່ສອງກາດເນາະ. ຫຼັກໆ ໂຕນີ້ສະເຕັກກາດນີ້ເນາະ ແລ້ວກາດໂຕນັ້ນນີ້ເອົາໄປໃຊ້ງານເນາະ. ກໍສະເຕັກໄດ້ ສຳລັບກາດນີ້ກາດດຽວນະ ຢູ່ທີ່ 2.1 USDT ເນາະ. ກໍຄືໂຕນີ້ເອງໃຊ້ໂທເຄັນມາສຸ່ມກາດເນາະ ກໍປະມານ 2 ໂດລາ. ປັດຈຸບັນນີ້ກໍຄືນທຶນແລ້ວເນາະ 13 ມື້ ຄືນທຶນເນາະ ໃນການສະເຕັກກິ້ງ. ສຳລັບການສະເຕັກກິ້ງ ເຮົາມາສະເຕັກ ໃນການສຸ່ມ USDT ນີ້ໃຊ້ສອງ ໃນການສຸ່ມ NFT ເນາະ ເຮົາຈະໃຊ້ ນີ້ໃຊ້ຢູ່ 2 USDT ເນາະ ໃນການສຸ່ມ ຫຼືວ່າໃຊ້ພອຍຢູ່ທີ່ 100 ເນາະ. ກໍຈະໄດ້ກາດໃບນີ້ມາ ແລ້ວກໍເອົາມາສະເຕັກເນາະ ກໍຄືນທຶນແລ້ວ ປັດຈຸບັນນີ້ຄືນທຶນແລ້ວ ທີ່ເຮົາໃຊ້ໄປເນາະ ໃຊ້ໄປ 2 USDT ເນາະ. ແລ້ວກໍໃຊ້ໂທເຄັນສະເຕັກພ້ອມເນາະ. ໂຕນີ້ສະເຕັກຢູ່ທີ່ 190 ໂທເຄັນໄມເນີເນາະ. ຜົນຕອບແທນຈາກ 180 ກໍຢູ່ທີ່ 6.3 ແລ້ວເນາະ. ປັດຈຸບັນນີ້ກໍປັນຜົນກໍໄດ້ ກຳໄລກໍໄດ້ຢູ່ທີ່ 6.3 ໂທເຄັນເນາະ. ແລ້ວກໍນີ້ສະເຕັກເຂົ້າໄປໃໝ່ອີກ 10 ໂທເຄັນເນາະ. ສະເຕັກໄປວັນທີ 2 ເນາະ ວັນທີ 2 ເດືອນ 7 ແລ້ວກໍໄດ້ຢູ່ 0.04 ໂທເຄັນເນາະ ສຳລັບໂຕສະເຕັກໂທເຄັນ. ສຳລັບຄລິບນີ້ກໍມາອັບເດດເນາະ ອັບເດດໃຫ້ຟັງ. ເວລາແອດຣອບກໍຍັງທັນຢູ່ເນາະ ຍັງທັນຢູ່ ຕ່າງແຕ່ວ່າເວລາປັດຈຸບັນນີ້ກໍຢູ່ທີ່ທີ 3 ເດືອນ 6 ແລ້ວເນາະ ກໍມີເວລາຢູ່ອີກ 26 ມື້ໃນການເຮັດກິດຈະກຳຊຸດນີ້ເນາະ. ກໍຄືຖ້າເຮົາເລັ່ງເຮັດປະມານໃຫ້ມັນບໍ່ຫຼຸດມື້ລະ 15 USDT ນີ້ ກໍຖືວ່າມັນກໍຈະຄົບເກນມັນເນາະ. ກໍຄືເຮົາເຮັດໄປແລ້ວມັນປິດກັ້ນຢູ່ທີ່ການລັອກອິນ ເຮົາກໍເຮັດໄປໄດ້ຕໍ່ເນາະ ແລ້ວລະບົບມັນກໍຈະໄລ່ຄືນໃຫ້ເຮົາໃນມື້ຕໍ່ໄປ. ສຳລັບຄລິບນີ້ກໍມີສ່ຳນີ້ເນາະ. ເອົາໄວ້ເຈີກັນໃໝ່ອີກວັນທີ 29 ສຳລັບກາແລັກຊີໄມເນີເນາະ ວັນທີ 29 ເດືອນ 6 ດຽວຈະໃນຊ່ວງປິດແອດດຣອບເນາະ ທີ 29 ເດືອນ 6 ຫຼືປະມານທີ 30 ຫຼືຕົ້ນເດືອນ 7 ປະມານນັ້ນເນາະ. ສຳລັບຄລິບນີ້ກໍສະບາຍດີເນາະ ແລ້ວກໍຜູ້ໃດຈະເຂົ້າຮ່ວມຢ່າລືມສະແກນໜ້າຈໍເນາະ. ສຳລັບຄລິບນີ້ກໍສະບາຍດີ.